ສະບາຍດີມະນຸດປ່າ. ຕອນນີ້ຂ້ອຍຢູ່ງານໜອງຄາຍເທຣວ ເຊິ່ງແບບເປັນງານຄັ້ງແລກທີ່ຂ້ອຍໄດ້ລົງແຂ່ງແບບວ່າເທຣວແທ້ໆ ເພາະປົກກະຕິກໍແມ່ນແລ່ນແຕ່ພູເຂົາຄວາຍ ແບບມັນຈະບໍ່ແມ່ນງານແຂ່ງແທ້ນະ. ແຕ່ໂຕນີ້ມັນເປັນການມາແຂ່ງຄັ້ງແລກ ແລ້ວກໍຢູ່ຕ່າງປະເທດອີກ. ນີ້ເບິ່ງບັນຍາກາດ ຄົນຫຼາຍຢູ່ເດ້. ແຕ່ວ່າຂ້ອຍມາຫັ້ນແມ່ນມາໃນນາມຂອງລາຍຊື່ຂອງຄົນອື່ນ ເຊິ່ງຂ້ອຍຈະບໍ່ໄດ້ລາງວັນ ກະແມ່ນແລ່ນຊື່ໆຂອງຂ້ອຍ ເພາະວ່າຂ້ອຍໄດ້ບີບມາຈາກຄົນອື່ນແທນ. ການມາໜອງຄາຍເທື່ອນີ້ແມ່ນຂ້ອຍມາເພື່ອຊ້ອມ ເພາະວ່າຂ້ອຍໄດ້ລົງແຂ່ງຢູ່ທີ່ຫຼວງພະບາງອັລຕຣາເທຣວໄວ້. ຕອນນັ້ນແມ່ນຂ້ອຍລົງໄວ້ 55 ກິໂລ. ກະຜູ້ໃດຢາກໄປເຈີຂ້ອຍຢູ່ຫັ້ນກະແມ່ນມາເຈີກັນໄດ້ເດີ້ ເພາະວ່າການແຂ່ງເທຣວນີ້ມັນເປັນການແບບວ່າໃຫ້ເຮົາໄດ້ຝຶກຊ້ອມຂີດຈຳກັດ ຫຼືວ່າຄວາມທ້າທາຍຂອງຊີວິດເຮົານະ. ເຊິ່ງງານຫຼວງພະບາງອັລຕຣາເທຣວແມ່ນເພິ່ນຈະຈັດຂຶ້ນວັນທີ 19 ແລ້ວກະວັນທີ 20 ຂອງເດືອນ 10 ປີ 2024 ນີ້. ຮີບໄປລົງທະບຽນເດີ້ ເພາະວ່າໃນນັ້ນພວກເຈົ້າຈະໄດ້ເຈີກັບນັກແລ່ນທີ່ເກັ່ງໆໃນລາວຫຼາຍໆຄົນ. ຖ້າໃຜທີ່ແບບເປັນສາຍເອັກສະຕຣີມ ສາຍແບບລຸຍໆ ສາຍປ່າ ສາຍແລ່ນນີ້ ຢູ່ຫັ້ນຊິລວບລວມນັກແລ່ນ ຫຼືວ່າພວກນັກອອກກຳລັງກາຍຕ່າງໆນະ ຊິໄປກອງກັນຢູ່ຫັ້ນ. ແລ້ວກະທີມຄົນດັງຫຼາຍໆທີມ ກະແມ່ນເຫັນວ່າຊິໄປຫັ້ນຫຼາຍຄົນຢູ່ເດ້. ໄດ້ຂ່າວວ່າປີນີ້ເພິ່ນຈັດຍິ່ງໃຫຍ່ແຮງ ແຖມຫົນທາງກະເປັນເສັ້ນທາງໃໝ່ ແລ້ວກະເພິ່ນວ່າບໍ່ຍາກປານໃດ. ສຳລັບມືສ່ຳໃດສ່ຳໜຶ່ງກະແມ່ນສາມາດໄປໄດ້. ແຕ່ຂ້ອຍຂໍເດົາເລີຍ ມືສ່ຳໃດສ່ຳໜຶ່ງນັ້ນບໍ່ແມ່ນຂ້ອຍດອກ ຕ້ອງໄດ້ລາກຂາໄປແນ່ນອນງານນີ້. ພ້ອມບໍ່ນີ້ ເທຣວລາວນີ້? ສະບາຍດີມະນຸດ. ທາງຫຼັງອັນນີ້ແມ່ນຂ້ອຍມາກັບທີມເທຣວລາວເດີ້. ແຕ່ວ່າມື້ນີ້ທີມລາວມາຫຼາຍຢູ່ ມັນມີທີມມັງກອນດຳແດ່ ໝາແດງແດ່ ມາຕຳກັນຢູ່ພີ້ແຫຼະ. ດຽວເມືອຖ້າເບິ່ງວ່າເທຣວລາວນີ້ ພວກຂ້ອຍນີ້ຊິໄປໄດ້ເທົ່າໃດ. ສະບາຍດີມະນຸດທັງຫຼາຍ. ສະບາຍດີ. ເຈົ້າໂລ້ຢູ່ຕິມື້ນີ້ນະ? ບໍ່ ຫຍອກ ມື້ນີ້ມີແຜນ ມີແຜນແລ້ວ. ງານໜອງຄາຍເທຣວໂຕນີ້ແມ່ນຈະເປັນການຈັດຄັ້ງທຳອິດຂອງເພິ່ນເລີຍເພິ່ນວ່າ ແລ້ວກະງານບໍ່ຄ່ອຍໃຫຍ່ ເປັນງານຟຣີ ເພາະວ່າຂ້ອຍເຫັນເພິ່ນເປີດບີບຟຣີແມ່ນ 700 ບີບ ແລ້ວກະມີຊື້ນຳຈຳນວນໜຶ່ງ. ກົດກະຕິກາໃນການເຂົ້າງານເທື່ອນີ້ແມ່ນເພິ່ນຈະຕ້ອງໃຫ້ມີເປ້ ແລ້ວກະມີເຕົ້ານ້ຳເຮົາເອງ ເພາະວ່າເຮົາຕ້ອງເອົາເຕົ້ານ້ຳຢາງ ຫຼືວ່າຕຸກນ້ຳນະ ໄປຫານ້ຳກິນຢູ່ໃນປ່າ ເພິ່ນຈະບໍ່ມີໂຕຈອກໃຫ້. ຫວັງວ່າຈະລອດເດີ້ມື້ນີ້ເດີ້ ຄົນບັກຫຼາຍໆເລີຍ. ສະບາຍດີ ສະບາຍດີ. ທີມດັງເກີເຮົານີ້ເປັນຈັ່ງໃດມື້ນີ້? ບໍ່ໄດ້ເມົານີ້ມື້ຄືນນີ້? ໄມ່ໄດ້ເມົາ ໄມ່ໄດ້ເມົາ. ສາມ ສອງ ໜຶ່ງ. ສຳລັບການແລ່ນຢູ່ໜອງຄາຍເທຣວເທື່ອນີ້ແມ່ນ 80 ເປີເຊັນຈະເປັນສວນຢາງ ແລ້ວກະອີກປະມານ 10 ເປີເຊັນຈະເປັນທົ່ງນາ ແລ້ວກະເປັນສວນຂອງປະຊາຊົນ. ດ້ວຍວ່າເປັນສວນຢາງ ແລ້ວກະມັນຖືກຖາງຢູ່ຕະຫຼອດ ຖະໜົນມັນຈະຄ່ອນຂ້າງວ່າມີຕໍໄມ້ຄ່ອນຂ້າງຫຼາຍ. ຊ່ວງທຳອິດກໍເລີຍຕ້ອງໄດ້ລະວັງຫຼາຍເຕີບ ເພາະວ່າມັນຈະມີຕໍຢູ່ຫຼາຍ. ແຕ່ວ່າດີຢ່າງໜຶ່ງຄືມັນເປັນສວນຢາງ ມັນກໍເລີຍວ່າມີຫົນທາງທີ່ວ່າມັນເປັນທາງຢາງແດງ ທາງດິນແດງນີ້ແຫຼະ ໃຫ້ເຮົາໄດ້ຍ່າງເອົາສະດວກແດ່. ກໍຊິມີແຕ່ຊ່ວງ 5 ກິໂລທຳອິດນີ້ຊິຄ່ອນຂ້າງຍາກເຕີບໜຶ່ງ ເພາະວ່າມັນຈະມີຈຸດຂ້າມຮົ້ວ ຈຸດລົງເຫວນ້ອຍໆໜຶ່ງ. ເປັນສາວ ເຈົ້າມາລັກຢາງເຈົ້າຫວາ? ຢາງຄ່ະ. ໂອເຄ ໂອເຄ. ໄດ້ອາຊີບ ຢູ່ນຳເງືອມ. ໂອ້ຍ ໝອກຫຼາຍເດ້. ເອົ້າ ມາພີ້ຍັງຂຶ້ນທ່າໃດ ອ່າງນ້ຳງື່ມເຊ. ໂອ້ ແທ້ ຕູ້ບົງລຽວອັນນີ້ ຕູ້ບົງລຽວ. ໜ້າຈະໃຊ່. ດຽວພາບຕິດຕາມ. ສຳລັບ 5 ກິໂລທຳອິດ ເຮົາຈະມາເຈີຈຸດໃຫ້ນ້ຳທີໜຶ່ງ ຈະເປັນຍອດຂອງພູຫ້ວຍອີສັນ ເຊິ່ງໂຕນີ້ ຂະໜາດວ່າເຮົາມາສວຍປານນີ້ ມັນຍັງແບບມີໝອກເສີຍ ໂຄດງາມເລີຍເດ້. ມັນອີກໜຶ່ງຂອງຄວາມພາກພູມໃຈ ເວລາເຮົາແລ່ນໄປເມື່ອຍໆ ເຮົາໄດ້ເຫັນທະເລໝອກ ໄດ້ເຫັນວິວງາມໆ ມັນຄືສິ່ງໜຶ່ງທີ່ແບບຈູງໃຈໃຫ້ພວກຂ້ອຍນະມາແລ່ນ ເພາະວ່າມັນເໝືອນເປົ້າໝາຍເຮົາສຳເລັດແລ້ວ ເຮົາໄດ້ເຫັນແບບທຳມະຊາດງາມໆ ໄດ້ເຫັນສີຂຽວ ແລ້ວກະຂ້ອຍເປັນຄົນທີ່ມັກທະເລໝອກ ເຊິ່ງຂ້ອຍຕາມລ່າຫາທະເລໝອກມານີ້ແບບທີ່ສຸດລະ. ແຕ່ກໍດີໃຈ ເພາະວ່າມານີ້ກໍແມ່ນໄດ້ເຫັນເລີຍ ທັງໆທີ່ມັນ ເຮົາຂຶ້ນມາສວຍເດ້ ເຮົາຍັງເຫັນເສີຍ. ກັບອີກອັນໜຶ່ງທີ່ແບບເຮົາໄດ້ມາແລ່ນຢູ່ນີ້ແມ່ນ ຂ້ອຍມັກນ້ຳໃຈ ຢູ່ນີ້ຂ້ອຍມານີ້ ຂ້ອຍໄດ້ຮັບຄວາມຮ່ວມມື ໄດ້ຮັບຄວາມຊ່ວຍເຫຼືອ ແລ້ວກະການບອກ ການແນະນຳຕ່າງໆຂອງຄົນໄທອະ ຄ່ອນຂ້າງດີເຕີບໜຶ່ງ ເພາະວ່າເໝືອນເພິ່ນກະຍິນດີຕ້ອນຮັບຫັ້ນນະ ເຮົາກໍເລີຍວ່າ ໂອເຄ ເໝືອນເປັນແຂກທີ່ດີ ເປັນລູກບ້ານທີ່ດີ. ເຊິ່ງຂ້ອຍຈື່ໄດ້ວ່າມື້ວານນີ້ແມ່ນເພິ່ນພາຂ້ອຍໄປບ້ານເພິ່ນ ແລ້ວກະໄປກິນຕຳບັກຫຸ່ງ ໄປກິນແກງໜໍ່ ໄປກິນເຂົ້າປຸ້ນ. ກະໄດ້ເຫັນວິຖີຊີວິດຂອງຄົນໄທອີກແບບໜຶ່ງ ເຊິ່ງເປັນໂຊນຂອງໜອງຄາຍ. ກະທີແລກກະຄິດວ່າແກງໜໍ່ຊິບໍ່ຄືບ້ານເຮົາ ເຮີ້ຍ ຄືຢູ່ໄດ໋ເນາະ. ແຊບໆໆ. ຈຸດໄຫນ້ຳທີ 2 10 ກິໂລ ປະຢາງຄືເກົ່າ. ດຽວໄປເຕີມນ້ຳກ່ອນ. ເປັນໃດປຸ້ຍ ໄຫວບໍ່? ເຮລຊູບອຍ ໝົດສາມຕຸກແລ້ວ. ເປັນໃດ ມະນຸດ? ເອີ ຕອບບໍ່ໄດ້ ບໍ່ສະບາຍ. ເຈີຈຸດໄຫນ້ຳທີ 2 ໂຄດຊື່ນ ແລ້ວກໍຜ່ານຈຸດຍາກມາແບບວ່າຄຸ້ມຂະໜາດ ໄດ້ເຫັນທະເລໝອກ. ສຸດໃຈ ທຳເວລາໄດ້ແບບໂອເຄຢູ່. ຄວາມເມື່ອຍເນາະ. ຕອນນີ້ຄືເຖິງຫຼວງພະບາງເລີຍ 55 ກິໂລ. ຕອນນີ້ຫາກໍໄດ້ 10 ກິໂລຍັງ 10 ກິໂລຍັງຈົ່ມຂະໜາດນີ້ແລ້ວ. ເຊື່ອໄປແລ້ວຫຼວງພະບາງ. ອໍ ໄປຍັງ ເພາະວ່າຕົວນີ້ເຮົາອອກມາຊ້ອມເດ້ ເຮົາຕ້ອງໄປໃຫ້ໄດ້. ໄດ້ເນາະ? ໄດ້ ໄດ້ ໄປ ເຮົາຊ້ອມ. ມະນຸດ ເປັນຈັ່ງໃດມະນຸດ? ຕອນນີ້ຂາໂຕ້ ຂາໂຕ້ເຈັບແຮງ. ເອົາ ໄດ້ບໍ່ມຶງ? ເອົາໄດ້ບໍ່ມະນຸດ? ບໍ່ສະບາຍ. ອັນນີ້ມັນຈຸດໄຫນ້ຳທີ 3 ລະ. ໂອ້ ໜ້າຈົນເຫຼືອງໝົດແລ້ວນີ້. ມີຫຍັງໃຫ້ກິນນີ້? ໂອ້ ມີຂ້າວໃຫ້ດ້ວຍ. ຂ້າວຈ້ະ ຂ້າວ ໄກ່ທອດກັບໝູທອດຢູ່ດ້ວຍກັນ. ໂອເຄ ເອີ ໃນທີ່ສຸດເຮົາກໍເຂົ້າມາເຖິງເສັ້ນໄຊຈົນໄດ້ ເຊິ່ງເຮົາໃຊ້ເວລາແລ່ນໄປຢູ່ 4 ຊົ່ວໂມງກັບ 45 ນາທີ ໄລຍະທາງແມ່ນ 20 ກິໂລ ເຊິ່ງກໍແບບ ໂອ້ຍ ໂຄດເມື່ອຍເລີຍ ຈົນໄດ້ຝັນເຖິງ 55 ກິໂລຂອງຫຼວງພະບາງອັລຕຣາເທຣວເລີຍ ເພາະວ່ານີ້ແຄ່ 20 ກິໂລຍັງແບບອີລາກອີເຫຼືອແລ້ວ. ຫວັງວ່າຂ້ອຍຈະບໍ່ນັອກຢູ່ຫຼວງພະບາງ. ກໍຂອບໃຈທຸກຄົນທີ່ເບິ່ງມາປານນີ້ ຂອບໃຈທີ່ຊັບສະໄຄຣບ໌ມະນຸດ. ບາຍບາຍ.